ເພື່ອສະແດງເຖິງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກອັນສຸດເຊິ່ງ ເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ອອກລະບຽບການໄວ້ທຸກດັ່ງນີ້: ໜຶ່ງ, ໃຫ້ຈັດຕັ້ງພິທີໄວ້ທຸກໃນທົ່ວປະເທດເປັນເວລາ 5 ວັນ, ນັບແຕ່ວັນທີ 3 ເມສາ ເຖິງວັນທີ 7 ເມສາ 2025. ຕະຫຼອດໄລຍະເວລາໄວ້ທຸກ ໃຫ້ງົດທຸກກິດຈະກຳກ່ຽວກັບການຈັດງານລ້ຽງ, ການແຂ່ງຂັນກິລາ, ສິລະປະ ແລະ ງານບັນເທີງທຸກປະເພດ. ສອງ, ໃຫ້ອົງການຕ່າງໆຂອງພັກ, ລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງແຕ່ລະຂັ້ນ, ສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດ ເອົາທຸງຊາດ ແລະ ທຸງພັກລົງເຄິ່ງເສົາ ນັບແຕ່ວັນທີ 3 ເມສາ ເຖິງວັນທີ 7 ເມສາ 2025. ໃຫ້ສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດ ກະກຽມສະຖານທີ່ຈັດຕັ້ງໄວ້ອາໄລ, ເປີດປຶ້ມໄວ້ອາໄລຢູ່ສຳນັກງານຂອງຕົນ. ສາມ, ຢູ່ນະຄອນຫຼວງວຽງຈັນ ຈະໄດ້ຈັດຕັ້ງການເຂົ້າຄຳນັບສົບເປັນເວລາ 4 ວັນ, ເລີ່ມແຕ່ວັນທີ 3 ເມສາ ເຖິງວັນທີ 6 ເມສາ 2025. ຕອນເຊົ້າເລີ່ມແຕ່ເວລາ 8 ໂມງ 30 ນາທີ ເຖິງ 12 ໂມງ 00, ຕອນບ່າຍເລີ່ມແຕ່ເວລາ 14 ໂມງ 00 ເຖິງ 17 ໂມງ 00. ບັນດາກະຊວງ, ອົງການຂັ້ນສູນກາງ ແລະ ນະຄອນຫຼວງວຽງຈັນ, ບັນດາແຂວງ, ອົງການຈັດຕັ້ງສັງຄົມ, ຫົວໜ່ວຍຮາກຖານ ຕະຫຼອດເຖິງພີ່ນ້ອງປະຊາຊົນ, ຍາດມິດທີ່ຢູ່ໃກ້ ແລະ ຢູ່ໄກ ຈົ່ງຈັດຕັ້ງຄະນະເຂົ້າຄຳນັບສົບຕາມເວລາທີ່ກຳນົດໄວ້. ສີ່, ພິທີຊາປະນະກິດສົບລະດັບຊາດ ຈະຈັດຂຶ້ນໃນຕອນບ່າຍຂອງວັນທີ 7 ເມສາ 2025 ເລີ່ມແຕ່ເວລາ 13 ໂມງ 00 ເປັນຕົ້ນໄປ ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ. ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ.